ຢາມນົກຕາມຫ້ວຍເດີ້ ໄດ້ຖົງໜຶ່ງກັບນີ້. ດຽວຊິພາໄປຢາມຕື່ມອີກເດີ້ ວ່າຊິໄດ້ຫຼືບໍ່. ເດ້ ຖືກໂຕໜຶ່ງຢູ່ນີ້ແລ້ວເດີ້. ໂອ້ ມັນຖືກໂຕນີ້ ຫຼຸດໄປບໍ່ໄດ້ອັນນີ້ ເຫຼືອແຕ່ທາງນີ້ ໄດ້ໂຕນີ້ເດ້. ໂອ້ ໄດ້ອີກໂຕໜຶ່ງແລ້ວເດີ້. ມາເບິ່ງທາງນີ້ອີກ. ໂອ້ ຖືກອີກແລ້ວພີ່ນ້ອງເອີຍ ໄດ້ອີກໂຕໜຶ່ງຢູ່ນີ້ ນີ້ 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 ໄດ້ອີກໂຕໜຶ່ງ ໂຕໜຶ່ງຢູ່ນີ້ອີກໂຕໜຶ່ງ ສອງໂຕ. ດຽວພາໄປຢາມລຸ່ມອີກ ໄປຢາມລຸ່ມອີກເດີ້ພີ່ນ້ອງ. ດຽວເບິ່ງກັນເດີ້ ມັນຈະຖືກຢູ່ບໍ່. ໂອ້ຍ ໂອ້ ຖືກ ໂອ້ ສອງໂຕ ສາມໂຕ ນີ້ ໂຕໜຶ່ງຢູ່ນີ້ ອີກສອງໂຕຢູ່ນີ້. ງາມ ງາມ ງາມ. ນົກ ນົກລູດ ນົກລູດຫວາ. ໂອ້ ໂຕໜຶ່ງຢູ່ນີ້. ມັນຫຼຸດອອກເລີຍ ບໍ່ແມ່ນຕາໄມ້ ໂຕນີ້ມັນອອກໝົດເລີຍ. ໂອ້ ນີ້ ໂຕນີ້ໄປໝົດເລີຍພີ່ນ້ອງ. ໂຕນີ້ນະ ດັງໂຕນີ້ ດັງຫາຍໝົດເລີຍ. ນີ້ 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 ໄດ້ອີກແລ້ວ. ໂອ້ ໂຕນີ້ນົກຫອນ ເອົາໄປລ້ຽງໂຕນີ້. ໂອ້ ໂຕນີ້ຊິເອົາໄປລ້ຽງເດີ້ ໂຕນີ້ງາມຫຼາຍ ງາມຫຼາຍ. ອ້າຍ ເມື່ອກີ້ນ້ອງເອົາໂຕໜຶ່ງຫ້ອງນັ້ນນະ ເມື່ອກີ້ນ້ອງມາຍັງຫ້ອງນັ້ນ ຍັງເຫັນເທົ່ານັ້ນນະ ແຕ່ວ່າເຂົາໄປຈະມັນ ເສຍໄປຫຼາຍເຕີບ ມັນເອົາຕັງໄປໝົດເລີຍ. ອັນນີ້ເອົານົກໂລນໄຟເດີ້ ໂລນໄຟແລ້ວຊິເອົາໄປຄົວມາກິນ ກິນເຂົ້າສວຍ ກິນເຂົ້າສວຍຢູ່ປ່າເດີ້ ສະໜາມຢູ່ຂ້າງງົວ. ໂລນໄຟແບບນີ້ແຫຼະ ບໍ່ມີຫຍັງຈັບ ມັນຊິໄໝ້ມືກັນລະ. ໂອ້ຍ ເຈັບຕີນ ອັນນີ້ຂຶ້ນຕີນ. ອັນນີ້ຄືຂັ້ນຕອນການໂລນໄຟ. ຄືເຮົາລົບຂົນມັນຈະບໍ່ໝົດ ເຮົາຈະເອົາມາໂລນໄຟແບບນີ້ເດີ້ພີ່ນ້ອງເອີຍ. ເຂົ້າໃນເມືອງດົນໆລະ ມາພັກຜ່ອນຢ່ອນສະໝອງ. ໃສ່ຕັງນົກຕາມຫ້ວຍ. ໂລນ ອັນນີ້ກໍເອົາມາປີ້ງລະເດີ້. ເຮົາຈະເຮັດເມນູແບບປີ້ງ ທາໝາກເຜັດແຫ້ງ ແລ້ວກໍເກືອແປ້ງນົວເທົ່ານັ້ນເດີ້. ອັນນີ້ຄືຢູ່ປ່າຈະບໍ່ມີຫຍັງໃສ່ ບໍ່ມີເຄື່ອງປຸງຫຍັງເລີຍ ມີແຕ່ໝາກເຜັດແຫ້ງ ແລ້ວກໍເກືອແປ້ງນົວເທົ່ານັ້ນ. ແລ້ວລະເດີ ມາເດີພີ່ນ້ອງ ສຸກລະ ໄດ້ນ້ອງເສຍນະ ປີ້ງນົກເດີ ສຸກລະ. ອັນນີ້ສຸບຜັກເດີ ແກງຜັກ ບໍ່ແມ່ນສຸບຜັກ ເສຍເດີ ໄອ້ນ້ອງເສຍເດີ ລໍເດີ ໝາກເຜັດ ນີ້ແຈ່ວໝາກເຜັດ ອັນນີ້ແກງຜັກນ້ຳ ອັນນີ້ປີ້ງນົກ ເຂົ້າໜຽວ ເຂົ້າໜຽວຊຳເໜືອນະ. ມາເດີພີ່ນ້ອງເອີຍ ແກງຜັກນ້ຳ ແຈ່ວໝາກເຜັດ ປີ້ງນົກ ປີ້ງນົກເດີ ຫຼາຍໂຕເດີ ແຕ່ເບິ່ງຢູ່ໃນໂທລະສັບມັນຍັງສ່ຳນີ້ ຍັງອີກຢູ່ ເຕົາໄຟຍັງບໍ່ທັນເອົາມາເດີ ພີ່ນ້ອງເອີຍ. ຕົວເນີ ຕົວເນີ ເນາະ ພີ່ນ້ອງເອີຍ ນ້ອງເນີ ນ້ອງສູຕາ ຕາຕໍ່ ຕາຕ້ອງໄປສວນນ້ອງນະ ລໍນະ ຊອກກາໄຊມັນຊິໄປ ໄປ ບໍ່ຢາກໄລ່ນ້ອງນີ້ຈ້ະ. ໂອ້ ມັນຖືກຢູ່ເທິງ ແຕ່ມັນໄຫຼລົງມາພີ້ ສອງໂຕ. ມື້ນີ້ນົກຫອນ ດຽວຂຶ້ນໄປເບິ່ງເທິງອີກເດີພີ່ນ້ອງ ວ່າຖືກອີກບໍ່. ນີ້ບໍ່ຖືກລະ ໂອ້ ຖືກຢູ່ນີ້ ມັນເຂົ້າປ່າໄປໂຕໜຶ່ງ ໂຕນີ້ຈຸ່ມນ້ຳຕາຍ ຈະມີໂຕໜຶ່ງເຂົ້າປ່າແລ້ວ. ມາຊອກກັນວ່າຈະເຫັນບໍ່. ບໍ່ເຕືອ ຊິປ່ອຍກັນແລ້ວ. ຊິປ່ອຍກັນແລ້ວ. ງົມປານງົມປາກັງ. ເອົາ ຕ້ອງເອົາ ດຸກປານປາກັງດຸກ. ປະມານ ມາເອົາຕຶ ປະຕຶລະ. ດຽວພາໄປເບິ່ງເທິງອີກເດີ ວ່າຈະຖືກອີກບໍ່. ອຸ້ຍ ໂອ້ ຖືກຕົວໜຶ່ງຢູ່ນີ້ ແລະ ຕົວໜຶ່ງຂຶ້ນເທິງປ່າ. ດຽວເຮົາໄປຊອກກ່ອນ. ໄປກ່ອນ ໄປກ່ອນ ເຈົ້າ ໄປກ່ອນ. ຕົວໜຶ່ງຮ້ອງຢູ່ເທິງປ່າ. ດຽວໄປຊອກກ່ອນ. ເຈົ້າ ໂອ້ ຖອນຊໍ ໂອ້ໂຫ ບໍ່ເຫັນແລ້ວຕົວນີ້ ຫົກເກີນ ຫົກເກີນ ບໍ່ເຫັນພີ່ນ້ອງ. ໄດ້ມາລະສອງຕົວ. ຫຼຸດ ມັນຫຼຸດອອກ ມັນຫຼຸດອອກ ເດ້ ຕົວນີ້ມັນເຂົານີ້ຫຼາຍ. ສອງຕົວ ສອງຕົວ ນີ້ ໄດ້ມາອີກລະ. ດຽວພາຍາມຂຶ້ນໄປເທິງອີກເດີ ວ່າຈະຍັງມີອີກບໍ່. ໂອ້ ບ່ອນນີ້ບໍ່ຖືກແລ້ວພີ່ນ້ອງ. ດຽວເບິ່ງທາງນີ້ກ່ອນວ່າຖືກບໍ່. ທາງນີ້ບໍ່ຖືກເລີຍ. ຕົວນີ້ໃກ້ຊິຕາຍແລ້ວ ມັນຖືກປຽກນ້ຳ. ໂອ້ ຕິດກາວ ຕິດຕັງໝົດ. ປ້າ ບີບໃຫ້ຕາຍ ສອງຕົວ. ຢູ່ນີ້ ດຽວພາຂຶ້ນໄປເບິ່ງເທິງອີກເດີ ວ່າຈະຍັງມີອີກບໍ່. ອອກໝົດແລ້ວ ບໍ່ມີແລ້ວ. ດຽວຈັກໜ້ອຍຂຶ້ນໄປເບິ່ງເທິງ. ອັນນີ້ເຮົາມາຮອດບ້ານແລ້ວເດີ ລາຊາເຈເດີ ມາຮອດເຮືອນແລ້ວ ມາປັ່ນ ແລ້ວກໍຊິເມືອບ້ານແລ້ວເດີ. ເດ້ ອັນນີ້ຄືໄກ່ປ່າເດີ ໄກ່ປ່າສອງໂຕ ແລ້ວກໍນົກເດີ ນົກທີ່ເຮົາໃສ່ຕັງໄດ້ ແຕ່ວ່າເຮົາກໍກິນ ຈີ່ກິນຕອນສວຍຫັ້ນປະມານ 20 ໂຕລະ ແລ້ວກໍໄດ້ໄກ່ປ່າສອງໂຕ ແລ້ວກໍນົກເດີ. ຄລິບນີ້ກໍຈະມີແຕ່ເທົ່ານີ້ ຂອບໃຈ ຊິນຈີດົວເດີ ປາຕິດຕາມກູເທຍເດີ ເຊີເດີ.